ມື້ນີ້ໝານປາກຢູ່ພີ່ນ້ອງ ມື້ນີ້ເນາະ ກະໄດ້ໜອງງົວມາຕົ້ມ ພໍ່ແມ່ພີ່ນ້ອງເອີຍ ຊິຕົ້ມຊົ່ວໜອງງົວເນາະ. ໄປເຍືອງ ພໍ່ແມ່ພີ່ນ້ອງ ໄປເຈີງົວເກີດລູກ ກໍເລີຍວ່າຖ້າເອົາໜອງງົວເນາະ ຖ້ານີ້ກໍວ່າດົນແທ້ພີ່ນ້ອງເອີຍ ແຕ່ 6 ໂມງ 6 ໂມງແລງ ຈົນຮອດ 12 ໂມງເນາະ ຈັ່ງໄດ້ໜອງງົວນີ້ມາ. ໂອ້ຍ ຖ້າດົນອີ່ຫຼີພີ່ນ້ອງເອີຍ ອາກາດກໍໜາວໆ ນັ່ງເຝົ້າງົວເນາະ ເຈີງົວເກີດລູກ ພໍ່ແມ່ພີ່ນ້ອງ. ດົນແລ້ວເນາະ ບໍ່ໄດ້ກິນໜອງງົວ ຖືວ່າໝານປາກແຮງ ພໍ່ແມ່ພີ່ນ້ອງເອີຍ ຫາຍາກທີ່ສຸດແຫຼະໜອງງົວນີ້ ສ່ວນຫຼາຍກະຊິມີແຕ່ຊີ້ນງົວເນາະ ເພາະວ່າໜອງງົວນີ້ ໂອ້ ຫາຍາກແທ້ຍາກວ່າ ພໍ່ແມ່ພີ່ນ້ອງເອີຍ. ມາເດີ ກິນຕົ້ມໜອງງົວນຳກັນ ພໍ່ແມ່ພີ່ນ້ອງ. ກັບສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິເປັນພາຍໃນປະເທດຕ່າງປະເທດເນາະ ພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາຮັບຊົມຊ່ອງບ່າວລິງຊົນນະບົດ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະມາພາພີ່ໆນ້ອງໆຕົ້ມໜອງງົວເນາະ ພໍ່ແມ່ພີ່ນ້ອງ ຕົ້ມໜອງງົວນີ້ເນາະ. ອັນນີ້ກະຊິເປັນໜອງງົວ ພໍ່ແມ່ພີ່ນ້ອງເອີຍ ໜອງງົວທີ່ວ່າໄດ້ກະບໍ່ຫຼວງບໍ່ຫຼາຍເນາະ ໂຕໜຶ່ງກະສ່ຳນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ຮອດກິໂລໜຶ່ງເນາະ ໜອງງົວກະເນາະ ບໍ່ຫຼວງບໍ່ຫຼາຍ ພໍ່ແມ່ພີ່ນ້ອງເອີຍ. ໄປເຍືອງ ບັງເອີນໄປເຈີງົວເກີດລູກເນາະ ພໍ່ແມ່ພີ່ນ້ອງເນາະ ກໍເລີຍວ່າພາກັນນັ່ງຖ້າ ໂອ້ ຖ້ານີ້ກໍດົນແຮງ ພໍ່ແມ່ພີ່ນ້ອງເອີຍ ໃຊ້ເວລາດົນອີ່ຫຼີແລ້ວ ຖ້າໜອງງົວນີ້ ແຕ່ 6 ໂມງເນາະ ຈົນຮອດ 12 ໂມງກາງຄືນ ພໍ່ແມ່ພີ່ນ້ອງເອີຍ ຈັ່ງໄດ້ ເມືອກໍບໍ່ທຳການລໍຊ້າເນາະ ພໍ່ແມ່ພີ່ນ້ອງເນາະ ກໍມາພາກັນຕົ້ມເລີຍ ພໍ່ແມ່ພີ່ນ້ອງ ຕົ້ມເພື່ອຊິໄປຊົ່ວເນາະ ພໍ່ແມ່ພີ່ນ້ອງເນາະ. ບາງເຂດບາງບ່ອນເດ້ເນາະ ຜູ້ໃດທີ່ວ່າເຄີຍກິນໜອງງົວເນາະ ຄອມເມັນມາແດ່ເດີ. ທາງບ່າວລິງເອງນີ້ກະ ໜອງງົວນີ້ກະຊິເຮັດເປັນເມນູຕົ້ມຊົ່ວເນາະ ຊົ່ວໜອງງົວ ພໍ່ແມ່ພີ່ນ້ອງເອີຍ. ບາງເຂດບາງບ່ອນເດ້ເນາະ ມີເມນູຫຍັງແນະນຳມາແດ່ເດີ ໜອງງົວນີ້ ພໍ່ແມ່ພີ່ນ້ອງເອີຍ. ນີ້ເນາະ ໜ້າຕາໜອງງົວກະປະມານນີ້ ພໍ່ແມ່ພີ່ນ້ອງ ທາງທີມງານເຮົາກະທຳການຊອຍເລີຍເນາະ ກະຊິຊອຍເປັນຕອນພໍດີຄຳ ພໍດີຄຳ ພໍ່ແມ່ພີ່ນ້ອງເອີຍ. ຕົ້ມລຽບຮ້ອຍກະຊິທຳການຊອຍເນາະ ຊອຍແລ້ວກະຊິທຳການຕົ້ມອີກໄດ໋ພີ່ນ້ອງ ເພາະວ່າຂ້າງໃນມັນບໍ່ທັນສຸກປານໃດເນາະ ພໍ່ແມ່ພີ່ນ້ອງເນາະ. ເຮົາຊອຍເປັນທີ່ລຽບຮ້ອຍກະຊິທຳການຕົ້ມອີກຈັກຄາວໜຶ່ງ ພໍ່ແມ່ພີ່ນ້ອງເອີຍ ຕົ້ມແລ້ວກະຊິທຳການປຸງເລີຍເນາະ. ນີ້ກະເປັນເວລາ 1 ໂມງເນາະ ພໍ່ແມ່ພີ່ນ້ອງເນາະ 1 ໂມງເຊົ້າ ພໍ່ແມ່ພີ່ນ້ອງເອີຍ ເພາະວ່າມາກະ 12 ໂມງແລ້ວຄືນນີ້ ນັ່ງຖ້າແຕ່ຫົວຄ່ຳ ພໍ່ແມ່ພີ່ນ້ອງເອີຍ ແຕ່ 6 ໂມງ ຈົນວ່າຮອດ 12 ໂມງ ພໍ່ແມ່ພີ່ນ້ອງ ຈັ່ງໄດ້ເນາະ. ອາກາດກະຈັ່ງແມ່ນໜາວແຮງ ພໍ່ແມ່ພີ່ນ້ອງເອີຍ ທາງທີມງານທາງນີ້ກະເບິ່ງຊົງກະຄືຊິບໍ່ມີຜູ້ໃດອາບນ້ຳດອກ ພໍ່ແມ່ພີ່ນ້ອງ ເພາະວ່າອາກາດຢາກໜາວ ໜາວອີ່ຫຼີຫຼໍທາງນີ້ ພໍ່ແມ່ພີ່ນ້ອງເອີຍ. ຄົນອື່ນເຂົາເຈົ້ານອນໝົດເນາະ ພໍ່ແມ່ພີ່ນ້ອງເນາະ ເພາະວ່ານີ້ກະເປັນເວລາ 1 ໂມງ ສ່ວນທາງທີມງານກະມາແຕ່ເຍືອງເນາະ ກະໄດ້ພາກັນຕົ້ມໜອງງົວ ພໍ່ແມ່ພີ່ນ້ອງເອີຍ ຕົ້ມໜອງງົວຊົ່ວເນາະ. ເມນູທີ່ວ່າຕົ້ມໜອງງົວຊົ່ວນີ້ກະ ໂອ້ຍ ນັບວ່າເປັນເມນູທີ່ວ່າຍອດຢ້ຽມກະເລີຍກະວ່າໄດ້ເນາະ ພໍ່ແມ່ພີ່ນ້ອງເນາະ. ຫາຍາກຊິໄດ້ກິນໜອງງົວ ເພາະວ່າສ່ວນໜ້ອຍກະຊິມີແຕ່ຊີ້ນງົວເນາະ ທາງໜອງງົວນີ້ ໂອ້ ຍາກສຸດ ພໍ່ແມ່ພີ່ນ້ອງເອີຍ. ນີ້ກະປີ 2026 ນີ້ກະກຳລັງຄັ້ງແລກນັ້ນແຫຼະ ເຄີຍກິນໜອງງົວເນາະ. ເອົາເນາະ ກະຊິບໍ່ເວົ້າຫຼາຍ ພໍ່ແມ່ພີ່ນ້ອງເອີຍ ໄປຮັບເບິ່ງຮັບຊົມກັນເລີຍ ພໍ່ແມ່ພີ່ນ້ອງ. ປອງງົວເຂົາຢູ່ທາງໜ້າເນາະ ແຕ່ຢາກທາງອອກໄປທາງໃດ ເອງກໍມີ ເອງກໍມີ ເອົາ ກິນເຈືອນິດໜຶ່ງ ແລ້ວກໍພໍ ແລ້ວກໍບໍ່ກິນຫຍັງ ເອົາສ່ຳ ບໍ່ກິນຫຍັງລົງໄປ ຄືມັນກໍບໍ່ ໜ້ອຍໜຶ່ງ ຄັກເລີຍ ມັນຈະສັກຫຼາຍ ສັກຫຼາຍມັນຄືລາຍເສືອເຕັມ ອັນນີ້ກໍລາຍເສືອສອງໂຕ ເປັນລາຍເສືອອານ ລາຍເສືອ ໂອ້ ຄືຂະໜາດ ລົງຄືແກ່ເສືອ ໂອ້ ງາມ ລົງຄື ເປັນທາງໃຫ້ສັກຫຼາຍ ເລີ່ມ ເອົາລູກເປັດ ເບິ່ງ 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 ລູກຫຼານນອນ ເອົາສ່ຳນີ້ແຫຼະ ແຊບເລີຍ ສົມເລີຍ ຊ່ວຍໄດ້ ເນາະ ກິນຜູ້ດຽວເນາະ ຄືບໍ່ໄດ້ກິນ ໂອ້ ສະໃຈ ບໍ່ ມີແຕ່ໃສ່ໝໍ້ແລ້ວປຸງເລີຍ ໂອ້ຍ ລົງໄປຕະຫຼາດ ຂາຍນີ້ຕະຫຼາດສະຫວັນເນາະ ໂອ້ ຄືເຮົານີ້ແຫຼະ ໄປງົວໄປຄວາຍໄປ ໄປມາ ຄືແນວນີ້ແຫຼະ ຍາມນີ້ເຂົາປ່ອຍງົວປ່ອຍຄວາຍ ເຮົາລຸກເລາະລົງໄປແຖວນັ້ນເຮົາໄດ້ຢູ່ ເບິ່ງສຽງປີກາຍ ໂອ້ ເປັນເຖິງຂາຍ ເຮົາບໍ່ຂາຍ ກໍວ່າເຂົາວ່າ ເນາະ ຈະປີ້ງ ຕົ້ມ ແລ້ວກໍປີ້ງ ລົງຈາກສອງ ຫົວໂຕ ໂຕ ໂຕ ເດັກທີ່ສູງກໍບູລາວນະ ສວນ ສວນເອົາຄວາມຮູ້ມາ ຍັງຕາມເຮັດແບບ ເຮັດສວນນຳ ສວນຫົວ ເຮັດດິບກໍຍັງບໍ່ເຮັດມາ ເຮັດ ຍັງຂາດ ເປັນໄດ້ຄວາມຮູ້ ເປີດທະເລເນາະ ໃນຄລິບນີ້ ຊອຍ ຊອຍໄປກັນຊອຍ ກິນຢາຕົວບໍ່ສຸກ ຍຳຍັງອັນນັ້ນ ບໍ່ໃຫ້ໂອກາດເດີເນາະ ໃຫ້ມັນປູກຂຶ້ນມາໜຶ່ງກໍຍັງດີນະ ເຮັດກ່ອນ ອາຊີບເຂົາຫາຂຽດຂາຍ ເຂົາບໍ່ໄດ້ເນາະ ມື້ນີ້ເນາະ ໂອ້ຍ ໃຊ້ເປັນ ໃຊ້ ຢູ່ໃສມັນເນາະ ບໍ່ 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 ເອົາ ບໍ່ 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 ນ້ຳມັນໃນປະເທດມັນຍັງ ປະຊາຊົນທຸກຄົນໃຊ້ຍັງ ມັນຢູ່ທີ່ ພີ່ນ້ອງ ຕົວຜືດໜຶ່ງ ເອົານີ້ບໍ່ ພີ່ນ້ອງ ອັນດຽວກັນ ເຮົາກິນ ມັນຕ່າງກັນຕົງໃດ ຕ່າງກັນ ໝໍ້ນີ້ມັນກະ ໝໍ້ນີ້ຕ່າງກັນ ມັນບໍ່ມີຟອງ ກິນເມົາໝົດເນາະ ເມົາໝົດ ເພິ່ນບໍ່ໄດ້ໃຫ້ ຈະບໍ່ໄດ້ກິນ ໂອ້ ນາຍນີ້ປາກເຕັນກະດອງກະດອງກະດອງ ບ່ອນລູກເລີຍ ໃຫ້ແບບໄມ້ຂອນໄລ່ບໍ່ທັນນີ້ແຫຼະ ຄືຂ້ອຍເນາະ ຄືຊິແມ່ມ່ານຂອງ ແມ່ນຫຍັງ ສ່ວນ ໃສ່ຢູ່ບໍ່ ສາວຢູ່ໃສອີກ ມັນໄປລົບໄປລົບມາ ຢາກກິນປາກອ ຢາກກິນປີໂອ້ ວົນວາຍ ທຳໄມຜູ້ສາວຂ້ອຍເອີຍ ຜູ້ສາວເຈົ້າໄດ້ເລື່ອງເວີຍ ມັນເກັບຜັກກົວນີ້ ມັນເດັດໝົດເນາະ ໃສ່ໄວ້ຫົວຜັກ ເຮົາກໍມີແຕ່ຜັກກົວເລີຍ ລູກມັນມາຫຼິ້ນມັນຄຸຍເບິດມື້ ມັນຕື່ນ 4 ໄປທີ່ຕອນບ່າຍ ແລ້ວແລ່ນມັນຫາຍໄປແອວນີ້ ແມ່ ບັນດາກໍດີອອກ ໄປແອວພໍຕີລູກເອີຍ ພໍກຳລັງຄິດເດ້ ຫຼັງ ໂອ້ຍ ຍອງລົດນົມມືແຕ່ບໍ່ປຽກ ບໍ່ວ່າດອກ ປາກອ ເອົາປານິນມາຊ່ອຍ ແຈ່ວວັດສະວິດ ໂອ້ຍ ຕົ້ນແຮງນີ້ໃຫ້ລະ ປານິນທຳມະຊາດໃຫ້ມັນບໍ່ມີນ້ຳມັນ ປາມີກິລີ ມັນຈະໄປເອົາປາລົດມື້ອື່ນ ວັນອື່ນຈະໄປເອົາປາລົດ ພຸ້ນນະ ໄປລົງພັນຊອຍໄປ ໃນສະຖານ ເວລາໂຕໜຶ່ງ ມັນດິບ ແຖມ ແຖມ ມ່ວນໃດ ຈະໄດ້ກວ່າມັນ ກໍມ່ວນເນາະ ນີ້ທຳເບິ່ງ ນີ້ເບິ່ງ ເບິ່ງຕົວນີ້ມັນ ຈະໄດ້ສາມສີ່ແສນ ມື້ນີ້ກໍໄດ້ ຍັງບໍ່ໄດ້ ບໍ່ໄດ້ ໄດ້ເບິ່ງສາມສີ່ແສນ ບໍ່ໄດ້ດອກ ກໍຊິແມ່ນແຕ່ຫົວໃຈຢູ່ ກິນ ເຮັດມື້ໃດກໍຍັງບໍ່ລຽນມັນ ບາດສາມສີ່ມື້ ບໍ່ໄດ້ໄປມັນ ເມົາເຫຼົ້າໄປໝົດ ຍິງມີຫ່ວງ ຕະກີ້ເຮົາ ຍິງໃນຕູ້ເຢັນ ຫຼັງຈາກທີ່ວ່າຕຽມຜັກຫອມເປັນທີ່ລຽບຮ້ອຍເນາະ ພໍ່ແມ່ພີ່ນ້ອງເນາະ ກະຊິມາທຳການປຸງເລີຍ ພໍ່ແມ່ພີ່ນ້ອງເອີຍ. ການປຸງນີ້ກະຊິໃສ່ເປັນໝາກພິກເນາະ ພໍ່ແມ່ພີ່ນ້ອງເນາະ ໝາກພິກທີ່ວ່າຕຽມໄວ້ ເພາະວ່າຕົ້ມນີ້ເຮົາໄດ້ໃສ່ເກືອແປ້ງນົວເປັນທີ່ລຽບຮ້ອຍເນາະ ພໍ່ແມ່ພີ່ນ້ອງເນາະ. ຕາມດ້ວຍຜັກຫອມເນາະ ທີ່ວ່າກະກຽມໄວ້ ກະຊິທຳການໃສ່ລົງເລີຍເນາະ ພໍ່ແມ່ພີ່ນ້ອງເນາະ. ໃສ່ເສັດເປັນທີ່ລຽບຮ້ອຍ ກະຊິທຳການຄົນເນາະ ພໍ່ແມ່ພີ່ນ້ອງ ກະຊິທຳການຄົນ ເພື່ອວ່າໃຫ້ເຄື່ອງປຸງເຂົ້າກັນເນາະ ພໍ່ແມ່ພີ່ນ້ອງເນາະ. ກະຊິຄົນໄປເລີຍ ພໍ່ແມ່ພີ່ນ້ອງເອີຍ ກະຊິໄດ້ໜ້າຕາປະມານນີ້ ພໍ່ແມ່ພີ່ນ້ອງ. ມາເດີທຸກຄົນ ກິນຊົ່ວໜໍ່ງົວນຳກັນເດີ. ຄລິບນີ້ກໍປະມານນີ້ພໍ່ແມ່ພີ່ນ້ອງ, ຄລິບໜ້າພໍ້ກັນໃໝ່. ຂອບມົກຂອບໃຈເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບນີ້ເນາະ. ຂໍໃຫ້ມີສຸຂະພາບແຂງແຮງ ແຂງແຮງເບິດສູ່ຄູ່ສູ່ຄົນເນາະ. ເອົາ ຄລິບນີ້ກໍປະມານນີ້ພໍ່ແມ່ພີ່ນ້ອງເອີຍ, ຄລິບໜ້າພໍ້ກັນໃໝ່ພໍ່ແມ່ພີ່ນ້ອງ.